ສະບາຍດີພໍ່ແມ່ພີ່ນ້ອງ. ກະສະບາຍດີ ສະບາຍດີຄັບພີ່ນ້ອງ, ມື້ນີ້ກະຍິນດີສູ່ຊ່ອງນັດບ່າວອຸດົມໄຊຕາມເຄີຍ. ເຊິ່ງວ່ານັດບ່າວອຸດົມໄຊກະຊິພາພີ່ນ້ອງເຮົາໄປອັບເດດເຮືອນຂອງນ້ອງຫົງວ່າເປັນຈັ່ງໃດເນາະ, ປາກົດແລ້ວໄດ້ຈັກເປີເຊັນ ຫຼືວ່າເປັນຈັ່ງໃດເນາະ. ກະເຮົາກະຊິພາພີ່ນ້ອງເຮົາໄປຕິດຕາມຊົມເນາະ, ແຕ່ວ່ານັດບ່າວອຸດົມໄຊເອົາລົງຄລິບທຳອິດກັນ ຖືວ່າຍັງບໍ່ທັນອັບເດດໃນຄັ້ງຕໍ່ໄປເນາະ. ດຽວນີ້ແຕ່ວ່ານ້ອງຫົງກໍບໍ່ໄດ້ຢູ່ເດີພີ່ນ້ອງເນາະ, ວ່າເພິ່ນກໍໄດ້ໄປທຳງານຫາເງິນເນາະ, ຢູ່ທີ່ໝ່ອງໃດກໍຍັງບໍ່ຮູ້, ເພິ່ນຫາກໍໄປມື້ວານວັນຊືນເນາະ. ເພິ່ນວ່ານ້ອງບ່າວອຸດົມໄຊກໍໄດ້ໄປໄດ້ສຳພາດເພິ່ນເນາະ, ເພິ່ນວ່າຊິໄປຢູ່ນຳພີ່ນ້ອງ ໄປຫຼິ້ນນຳພີ່ນ້ອງ ຢູ່ນຳພີ່ນ້ອງ, ເພິ່ນບໍ່ໄດ້ລົງຄລິບ ຈັກເປັນແນວໃດກໍບໍ່ຮູ້ເນາະ. ຈັ່ງຊັ້ນນັດບ່າວອຸດົມໄຊກໍຊິພາພີ່ນ້ອງເຮົາໄປອັບເດດເບິ່ງວ່າ ຜົນສຳເລັດຂອງນ້ອງຫົງ ແລະກະຜູ້ໃຫຍ່ໃຈບຸນທີ່ວ່າຊັບພອດນ້ອງຫົງ ວ່າຈະສຳເລັດໄດ້ສ່ຳໃດເນາະ ຈັກເປີເຊັນ. ເຮົາກໍໄປຕິດຕາມຊົມໄປພ້ອມກັນເນາະ. ນີ້ພີ່ນ້ອງ ດິນບລັອກເນາະ ກໍບໍ່ພໍພີ່ນ້ອງເອີຍ, ເພິ່ນກໍໄດ້ເອົາມາສົ່ງຕື່ມ ສົ່ງໃຫ້ນ້ອງຫົງເນາະ. ແມ່ນບໍ່ ຖອຍມາຫາເຮືອນນ້ອງຫົງເນາະ, ເພາະວ່າຢູ່ໄກພຸ້ນ ບໍ່ໄດ້ດອກ ມັນຢູ່ໄກໂພດ. ຈະໄດ້ຕໍ່ອີກເທື່ອໜຶ່ງ ຈຶ່ງວ່າຮອດພຸ້ນເນາະ. 300 ເນາະ ໃຫ້ມັນແລ້ວ. ພີ່ນ້ອງ ອັນນີ້ກະນັບຕັ້ງແຕ່ນັ້ນມາກະຖືວ່າເປັນເຮືອນກໍ່ເຮືອນວິນລາເບິດເດ້ພີ່ນ້ອງ. ວັນນີ້ຈະພາພີ່ນ້ອງເຮົາໄປອັບເດດເບິ່ງເນາະ ເຮືອນນ້ອງໂຮມເພິ່ນເນາະ ເປັນຈັ່ງໃດ ຕາມຄຳຂໍຂອງພີ່ນ້ອງ FC ເນາະ. ເພິ່ນວ່າຢາກເບິ່ງຕິດຕາມ ຢາກເບິ່ງຜົນງານ ແລ້ວກະຢາກຕິດຕາມຜົນການສຳເລັດຂອງນ້ອງໂຮມເປັນຈັ່ງໃດເນາະພີ່ນ້ອງເນາະ. ມາຮອດມາຈອດມາເຖິງແລ້ວເດີ. ພີ່ນ້ອງ ຊິໄດ້ກໍ່ແລ້ວເນາະ, ແລ້ວກໍຍັງບໍ່ແລ້ວເດ້ພີ່ນ້ອງ, ໃສ່ບານປະຕູເນາະ, ປະຕູປ່ອງຢ້ຽມເນາະພີ່ນ້ອງ. ຊຸດກ່ອນເນາະ ຊຸດທີໜຶ່ງກໍຊິບໍ່ໄດ້ກໍ່ເທື່ອເນາະ, ກຳລັງເທພື້ນ ບໍ່ແມ່ນເນາະ ແລ່ນຄານພື້ນເນາະ. ດຽວນີ້ກໍ ໂອ້ ເຮັດຈັ່ງໃດເນາະ ແລ່ນຄານພື້ນເນາະ. ດຽວນີ້ກໍຊິເປັນການກໍ່ຍົກຂຶ້ນພຽງຊິວເທິງ. ໂອ້ ພີ່ນ້ອງ ອັນນີ້ກໍຊິເປັນດ້ານຫຼັງເນາະ ດ້ານຫຼັງ. ອັນນີ້ຊິເປັນດ້ານໜ້າພີ່ນ້ອງ. ຈັກຫ້ອງຜູ້ເລີຍເນາະ. ມາເບິ່ງ ໂອ້ ພີ່ນ້ອງ ໂອ້ຍ ເຮັດຫາສາມຫ້ອງພຸ້ນບໍ? ຄືຊິແມ່ນສາມຫ້ອງນ້ອຍໆ ພີ່ນ້ອງເອີຍ. ນີ້ ເພາະວ່າເນື້ອທີ່ມັນນ້ອຍເນາະ. ອັນນີ້ເສົາບໍ່ຮອດ ກໍຊິໄດ້ຕໍ່ເອົາລິນບລັອກນະ ລິນບລັອກມາກໍ່ພີ່ນ້ອງ. ໂອ້ຍ ຕໍ່ເສົາ ເສົາບໍ່ຮອດພີ່ນ້ອງເອີຍ. ກະຊິເປັນວິນລາໂມເດີນເນາະ, ໜ້າຊິປະມານນັ້ນແຫຼະເດີພີ່ນ້ອງເນາະ. ຊິເປັນວິນລາໂມເດີນແທ້ໆແລ້ວນີ້ເນາະ. ກະຊິເປັນສາມຫ້ອງແຫຼະພີ່ນ້ອງນີ້ ຕາມສັງເກດເບິ່ງເນາະ. ອັນນີ້ກະຫ້ອງໜຶ່ງເນາະນີ້ ຫ້ອງນ້ອຍໆ ພີ່ນ້ອງ. ອັນນີ້ຫ້ອງທີສອງ ອັນນີ້ຫ້ອງທີສາມ. ມັນຈະແມ່ນຫ້ອງໜຶ່ງປະມານແມັດປາຍພີ່ນ້ອງ ແມັດເຄິ່ງພີ່ນ້ອງເອີຍ ແມັດ 50 ເນາະ ຫ້ອງໜຶ່ງເນາະພີ່ນ້ອງ. ອັນນີ້ແມ່ນເສົາທີ່ເພິ່ນຍົກຂຶ້ນທຳອິດພີ່ນ້ອງ ກະຊິເອົາສານໃສ່ ກະຊິເປັນຫຍັງ ເອົາເງິນເອົາຄຳໃສ່ນີ້ ຖືວ່າບໍ່ເຫັນແລ້ວເນາະ. ເອົາອ້ອຍເອົາກ້ວຍມາໃສ່ເພື່ອເປັນສິລິມົງຄົນ ຂຶ້ນເຮືອນໃໝ່ເນາະພີ່ນ້ອງ. ໂອ້ ອັນນີ້ແມ່ນນ້ອງຂອງນ້ອງຫຸ້ມເນາະ ກໍນີ້ ນອດບາດົມໄຊກໍບໍ່ໄດ້ຊ່ວຍເນາະ ຈັກຊິເປັນຈັ່ງໃດພີ່ນ້ອງເນາະນີ້. ໂອ້ ອັນນີ້ມື້ນີ້ເພິ່ນ ຜົນງານມື້ນີ້ພີ່ນ້ອງ ເພິ່ນກໍຊິໄດ້ຍົກກໍ່ຍົກຝາເນາະ ຂຶ້ນໄດ້ສ່ຳນີ້ແລ້ວກໍຈະຕໍ່ເສົາເນາະ. ໂອ້ ອັນນີ້ຊິເປັນປະຕູປ່ອງຢ້ຽມເນາະ ນີ້ປະຕູປ່ອງຢ້ຽມຊິເປັນຄູ່ດຽວເນາະ ບໍ່ແມ່ນປ່ອງຄີກເນາະພີ່ນ້ອງ ປ່ອງຄີກປ່ອງດຽວເນາະ. ນີ້ງາມເດ້ເນາະ ປະຕູແບບນີ້ເນາະ. ນີ້ທາງເທິງກໍຊິປະກອບມີ ຫ້ອງນີ້ກໍຊິມີຢູ່ສອງວົງເນາະ ແລ້ວກໍອັນນັ້ນກໍຊິເປັນຄູ່ໜຶ່ງເນາະ. ກໍມີທັງໝົດຈັກເສົາ ລືມແລ້ວເນາະ ຊຸດທຳອິດຫັ້ນ ສອງ ສີ່ ຫົກ ແປດ 10 11 ເນາະ 11 ເສົາພີ່ນ້ອງເອີຍ. ໂອ້ ອັນນີ້ກໍຊິເປັນ 7 ຄູນ 9 ເນາະ. ໂອ້ ໃກ້ຈະແລ້ວແລ້ວເດີ. ອັນນີ້ຊິເປັນຫ້ອງລະບຽງພີ່ນ້ອງເອີຍ ຫ້ອງລະບຽງ ກໍພັດທະນາມາຫຼາຍແລ້ວເດີພີ່ນ້ອງເນາະ. ອັນນີ້ເມື່ອກ່ອນຈະເປັນເຮືອນເກົ່າຂອງນ້ອງຫຸ່ມ ຈະຢູ່ນີ້ເນາະ ຢູ່ນີ້ແຫຼະເຮືອນເກົ່າ ເຮືອນໃໝ່ເນາະ ເພິ່ນຈະໄດ້ມ້າງອອກເນາະ. ເວົ້າແລ້ວເວົ້າອີກພີ່ນ້ອງເອີຍ. ຫຼັງຈາກເພິ່ນຊິໄດ້ເຮັດອັນນີ້ແລ້ວ ເພິ່ນກໍຈະໄດ້ຍ້າຍໄປຢູ່ທາງເທິງພຸ້ນພີ່ນ້ອງ ຢູ່ເທິງຢູ່ປ່າພຸ້ນ ຕິດປ່າພຸ້ນພີ່ນ້ອງເນາະ. ອັນນີ້ແຖວນີ້ກໍຍັງເປັນເຮືອນໃໝ່ປົກກະຕິພີ່ນ້ອງ ຍັງບໍ່ໄດ້ມີການປະຕິຮູບເທື່ອເນາະ. ແຕ່ວ່າແຕ່ແຄມທາງຖືວ່າເປັນເວລາໝົດເນາະພີ່ນ້ອງເນາະ ຈະເປັນກໍ່ອິດກໍ່ບລັອກໝົດແລ້ວເນາະ. ນ້ອງຫຸ່ມເພິ່ນກໍດີໃຈທີ່ສຸດພີ່ນ້ອງເອີຍ ທີ່ວ່າປະສົບຜົນສຳເລັດເນາະ. ມີພີ່ນ້ອງຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ແລ້ວກໍພີ່ນ້ອງ FC ທີ່ເພິ່ນຊັບພອດໃຫ້ຕັ້ງເຮືອນຕັ້ງຊານແບບນີ້ເນາະ. ກໍຮັກດີແດ່. ອັນນີ້ເປັນດ້ານໜ້າເນາະ ເຮົາມາເບິ່ງດ້ານຫຼັງພີ່ນ້ອງ. ມັນກໍນ້ອຍເດ້ດິນພີ່ນ້ອງເອີຍ ມັນກໍບໍ່ກວ້າງເນາະ. ອັນນີ້ຊິເປັນຫຼັກເຂດຫຼັກແດນເນາະພີ່ນ້ອງເນາະ. ທາງນີ້ຊິເປັນທາງຫຼັງພີ່ນ້ອງ. ອັນນີ້ຊິເປັນດ້ານຫຼັງເນາະ ນີ້ນ້ອງ ຂອງນ້ອງຫຸ່ມ ຊິເປັນຜູ້ນີ້ເນາະ ນ້ອງຂອງນ້ອງຫຸ່ມເນາະ. ຊິໄດ້ເຮືອນງາມ ເພິ່ນກໍດີອົກດີໃຈນຳ. ໂອ້ ກວ່າຊິແຫ່ຊາຍມາຮອດນີ້ ບໍ່ແມ່ນແນວງ່າຍເດ້ພີ່ນ້ອງເນາະ. ພຸ້ນ ໄປວາງປະຢູ່ກອງພຸ້ນພີ່ນ້ອງ ພຸ້ນ ເຫັນບໍ່ ກອງຂີ້ຊາຍພຸ້ນ ນີ້ ຊີມັງກໍປະຢູ່ກອງພຸ້ນ ນີ້ ເປັນນ້ອງຂອງນ້ອງ ນ້ອງຊາຍຂອງນ້ອງຫຸ່ມໄປກັນນະ ອັນນັ້ນເນາະ. ເພິ່ນກໍໄດ້ໃຊ້ລໍ້ເຄນມາຮອດພີ້ເນາະ ກວ່າຈະມາຮອດນີ້ກໍແມ່ນແນວງ່າຍເດ້ ນ້ຳເຫື່ອນ້ຳແຮງແຕກສະພີ່ນ້ອງເນາະ. ໂອ້ ການອັບເດດນັດບ່າວອຸດົມໄຊກໍຊິໃກ້ຈະໝົດແລ້ວເດ້ພີ່ນ້ອງເນາະ ກໍຊິບໍ່ມີຫຍັງຫຼາຍເດ້ເນາະ. FC ເພິ່ນກໍໄດ້ຖາມຫາ ຖາມຂ່າວໆວ່າ ເປັນຈັ່ງໃດເຮືອນນ້ອງຫຸ່ມ ຢາກຮູ້ຢາກເຫັນ ເພິ່ນສຳເລັດໄປໝ່ອງໃດ ຈັກເປີເຊັນ. ອັນນີ້ກໍໜ້າຈະປະມານຢູ່ 50 ຫຼື 60 ເປີເຊັນເນາະ ອັນນີ້ນະ. ເຂົ້າແລ້ວ 60 ຊະເນາະ ງ່າຍໆເນາະ ເວົ້າບາດນີ້ມັນງ່າຍ 50 ຖືວ່າ 60 ເນາະ. ອັນນີ້ກໍຖືວ່າການກໍ່ນີ້ໄວ ກະຊິໄດ້ເລ້ວໄວເນາະ. ແຕ່ວ່າຢູ່ເທິງຊິກໍ່ຄານທັອບ ຫຼືວ່າຊິໃສ່ໄມ້ກໍບໍ່ຮູ້ເດ້ເນາະ ໜ້າຈະໃສ່ໄມ້ເນາະພີ່ນ້ອງເນາະ. ນີ້ ເອົາອັນເຫຼັກອັນນີ້ສຽບໄວ້ເນາະ ນີ້ ນີ້ ໜ້າຈະໃສ່ໄມ້ແຫຼະເນາະພີ່ນ້ອງ. ນີ້ ເຫັນບໍ່ ອັນນີ້ຊິເປັນດ້ານຂ້າງເນາະ ອັນນີ້ ເຫັນບໍ່ ກໍຮັກດີເດ້ເນາະ ຈຸດນີ້ເນາະ. ທາງກ້ອງອາດຈະສູງເດີ ອາດຈະສູງກວ່າທາງເທິງເນາະ ທາງເທິງກໍພໍດີ. ຂີ້ແຮ່ຂີ້ຊາຍຂົນມາປະຢູ່ນີ້ເນາະ. ໂອ້ ຫຼັງຈາກນັ້ນກໍຊິໄດ້ເອົາເມືອພີ້ນີ້ເນາະ. ນ້ຳຖືວ່າມາຮອດ ດີໃຈທີ່ວ່າມີນ້ຳ ຖ້າບໍ່ມີນ້ຳກໍຈະໄດ້ໄປຕັກຢູ່ຫ້ວຍມາເດ້ ຂົນຢູ່ຫ້ວຍມາເນາະ. ອໍ ໃກ້ຈະສຳເລັດລະ. ເອົາລະພີ່ນ້ອງເນາະ ນັດບ່າວອຸດົມໄຊກະຊິອັບເດດຕໍ່ໆໄປເນາະ. ອັນນີ້ກໍຊິເປັນເຮືອນນ້ອງຮົ່ມເນາະ ທີ່ວ່າໄດ້ຈາກເຫື່ອແຮງ ແລ້ວກະໄດ້ຈາກຜູ້ໃຫຍ່ໃຈບຸນທີ່ເພິ່ນຊັບພອດ ແລ້ວກະ FC ເພິ່ນມີນ້ຳໃຈອັນສູງສົ່ງ ອັນໃຫຍ່ເນາະ ອັນມີບຸນ ເພິ່ນກໍໄດ້ມາຊ່ວຍເພິ່ນ ເພື່ອໃຫ້ເພິ່ນມີເຮືອນວິນລາ ເຮືອນກໍ່ອິດກໍ່ບລັອກນຳໝູ່ນຳຄູ່ນຳເພື່ອນນຳບ້ານພີ່ນ້ອງເນາະ. ນີ້ ອໍ ຫຼັງຈາກນັ້ນກໍຊິໄດ້ອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງຕໍ່ໆໄປ ຈົນກວ່າຈະສຳເລັດເສັດສິ້ນພຸ້ນແຫຼະເນາະ. ອໍ ພີ່ນ້ອງ ອັນນີ້ເມື່ອກ່ອນນີ້ເປັນແນວໃດ ປັດຈຸບັນເປັນແນວໃດພີ່ນ້ອງ? ເມື່ອກ່ອນຈະເປັນປ່າ ທາງລົດກໍຈະບໍ່ດີເນາະ ດຽວນີ້ທາງລົດຄືວ່າຢ້ຽມແລ້ວເນາະ ເພິ່ນກໍລາດຢາງ ພໍທີ່ວ່າໄປລະດູຝົນລະດູແລ້ງໄດ້ພີ່ນ້ອງເອີຍ. ນີ້ ເມື່ອກ່ອນຈະບໍ່ເຄີຍເຫັນ ແຕ່ນີ້ຈະເປັນປ່າເປັນສວນເພິ່ນ ດຽວນີ້ກໍຈະເປັນເຮືອນວິນລາແລ້ວພີ່ນ້ອງນີ້. ໂອ້ ທາງນັ້ນກໍຊິເປັນທັດເຮືອນບ່າວອຸດົມໄຊ ກໍຊິເປັນເຮືອນອີກ ກໍ່ອິດຕື່ມແຫຼະພີ່ນ້ອງເນາະ. ອັນນີ້ກໍຊິເປັນເຮືອນເປັນຮ່າງໝົດແລ້ວເນາະ ອັນນີ້ກໍຊິເປັນໂມເດີນແລ້ວເນາະ. ເອົາລະພີ່ນ້ອງເນາະ ສຸດທ້າຍນີ້ເນາະ ບ່າວອຸດົມໄຊກັບການອັບເດດເຮືອນນ້ອງຮົ່ມກໍຈະຈົບສ່ຳນີ້ເນາະພີ່ນ້ອງເນາະ. ຖ້າຫາກຖືກອົກຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງນັດບ່າວອຸດົມໄຊເນາະ. ສ່ວນນັດບ່າວອຸດົມໄຊກໍຜ່ານການອັບເດດເນາະ ນ້ອງຮົ່ມກໍຄົງຊິຮູ້ສຶກພາກພູມໃຈທີ່ມີເຮືອນມີຊານນຳເພິ່ນເນາະພີ່ນ້ອງເນາະ. ຈັ່ງຊັ້ນນັດບ່າວອຸດົມໄຊກໍຕ້ອງຂໍຂອບອົກຂອບໃຈ ຂໍຂອບຄຸນສຳລັບຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ທີ່ວ່າຊັບພອດນ້ອງຮົ່ມ ໃຫ້ນ້ອງຮົ່ມປ່ຽນ ພລິກຊີວິດເນາະ ຈາກເຮືອນຫຼັງໄມ້ ເຮືອນຫຼັງມຸງຫຍ້າຄາ ແອ້ມດ້ວຍຝາໄມ້ເນາະ ກໍຊິກາຍເປັນກໍ່ອິດກໍ່ບລັອກເນາະພີ່ນ້ອງເນາະ. ມີຄືເພິ່ນໄປຄືເພິ່ນກໍຄົງຊິດີໃຈເນາະ ເພາະວ່ານັດບ່າວອຸດົມໄຊ ບໍ່ວ່າຈະ FC ກໍຄົງຈະດີໃຈນຳເນາະພີ່ນ້ອງເນາະ. ສຸດທ້າຍນີ້ກໍອວຍພອນໄຊໃຫ້ມາຍັງພີ່ນ້ອງທຸກທ່ານທີ່ຕິດຕາມຊົມແຕ່ຕົ້ນຈົນເຖິງສຸດທ້າຍນີ້ເນາະ ແລະກໍຂໍໃຫ້ມີແຕ່ຄວາມສຸກໂຊກດີ ປີໃໝ່ຟ້າໃໝ່ນີ້ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສຳລັບນັດບ່າວອຸດົມໄຊກໍກ່າວຄຳວ່າສະບາຍດີ ສະຫວັດດີຄັບ ພີ່ນ້ອງ ພົບພໍ້ໃນຄລິບຕໍ່ໄປ.